ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ຫ້ອງຂ່າວສະຖານີໂທລະພາບແຂວງອຸດົມໄຊ. ມື້ນີ້ຜູ້ດຳເນີນລາຍການກໍໄດ້ນຳເອົາຂ່າວດີມາແຈ້ງໃຫ້ພໍ່ແມ່ພີ່ນ້ອງຊາວແຂວງອຸດົມໄຊເຮົາໄດ້ຮັບຮູ້ ກ່ຽວກັບຜູ້ທີ່ວ່າກຳລັງຊອກວຽກເຮັດງານທຳກັນຢູ່ເນາະ ທາງແຂວງອຸດົມໄຊເນາະ ວັນທີ 4 ເດືອນ 10 2022 ນີ້ ທາງແຂວງອຸດົມໄຊຈະມີການເປີດງານຕະຫຼາດນັດແຮງງານນະທ່ານຜູ້ຊົມ. ນີ້ກໍເປັນຂ່າວໜຶ່ງທີ່ວ່າທາງທີມງານໂທລະພາບແຂວງອຸດົມໄຊມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມກັນ. ເຊິ່ງວ່າໃນງານຕະຫຼາດນັດແຮງງານນີ້ເນາະ ຈະໄດ້ຈັດຂຶ້ນໃນວັນທີ 4 ເດືອນ 10 2022 ຢູ່ທີ່ສະໂມສອນໃຫຍ່ທີ່ບ້ານເຈງ ເມືອງໄຊ ແຂວງອຸດົມໄຊເນາະທ່ານຜູ້ຊົມ. ເຊິ່ງວ່າລາຍລະອຽດນັ້ນ ທ່ານ ຄຳໝັ້ນ ຟອງມະນີ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງອຸດົມໄຊ ກໍໄດ້ໃຫ້ກຽດຂຶ້ນມາຖະແຫຼງກ່ຽວກັບການຈັດງານຕະຫຼາດນັດແຮງງານໃນຄັ້ງນີ້ ເຊິ່ງວ່າລາຍລະອຽດນັ້ນໄປຕິດຕາມຮັບຊົມ. ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ຄະນະພະແນກແຮງງານສະຫວັດດີການສັງຄົມແຂວງ ກໍຄືຕາງໜ້າໃຫ້ແກ່ຄະນະຮັບຜິດຊອບຈັດງານຕະຫຼາດນັດແຮງງານຄັ້ງທີ 2 ມາຖະແຫຼງຂ່າວຜ່ານສື່ມວນຊົນ ເພື່ອໃຫ້ບັນດາທ່ານໄດ້ຮັບຊາບຢ່າງທົ່ວເຖິງ ກ່ຽວກັບການຈັດງານຕະຫຼາດນັດແຮງງານຢູ່ແຂວງອຸດົມໄຊ. ການຈັດງານຕະຫຼາດນັດແຮງງານເປັນກິດຈະກຳໜຶ່ງທີ່ສຳຄັນ, ເຊິ່ງເປັນການຈັດຕັ້ງຜັນຂະຫຍາຍແຜນພັດທະນາ 5 ປີ 2021-2025 ແລະ ວິໄສທັດ 2030 ຂອງຂະແໜງແຮງງານສະຫວັດດີການສັງຄົມ. ການຈັດງານຕະຫຼາດນັດແຮງງານແມ່ນການເປີດກວ້າງທາງດ້ານຂໍ້ມູນຂ່າວສານ, ເຮັດໃຫ້ກຳລັງແຮງງານໄດ້ເຂົ້າເຖິງການມີວຽກເຮັດງານທຳ, ສ້າງໂອກາດໃຫ້ກຳລັງແຮງງານ ແລະ ຫົວໜ່ວຍແຮງງານໄດ້ພົບປະປຶກສາຫາລືກ່ຽວກັບການສະໝັກງານ ແລະ ການພັດທະນາສີມືແຮງງານ ເພື່ອສອດຄ່ອງກັບຄວາມຕ້ອງການຂອງຕະຫຼາດແຮງງານ. ສອດຄ່ອງກັບເປົ້າໝາຍການພັດທະນາແບບຍືນຍົງ, ເວົ້າເຖິງການເຕີບໂຕທາງດ້ານເສດຖະກິດ, ການເຮັດວຽກທີ່ມີຄຸນຄ່າ ແລະ ເປັນທຳ. ຈຸດປະສົງຂອງການຈັດງານຕະຫຼາດນັດແຮງງານ ແມ່ນເພື່ອສ້າງໂອກາດໃຫ້ຜູ້ຕ້ອງການມີວຽກເຮັດງານທຳ ເຂົ້າເຖິງການຈ້າງງານ ແລະ ບັນດາຫົວໜ່ວຍແຮງງານທີ່ມີຄວາມຕ້ອງການ ສາມາດຄັດເລືອກເອົາແຮງງານທີ່ມີຄວາມເໝາະສົມກັບຕຳແໜ່ງງານທີ່ມີຢູ່. ນອກຈາກນັ້ນກໍຍັງເປັນການສ້າງເງື່ອນໄຂໃຫ້ຜູ້ອອກແຮງງານທີ່ຕ້ອງການພັດທະນາສີມືແຮງງານເຂົ້າເຖິງການສຶກສາ ຢູ່ບັນດາຫົວໜ່ວຍ ຫຼື ສະຖາບັນຝຶກອົບຮົມວິຊາຊີບ, ສູນຝຶກອົບຮົມວິຊາຊີບຕ່າງໆ ເພື່ອພັດທະນາຄວາມຮູ້, ຄວາມສາມາດໄປຄຽງຄູ່ກັບຄວາມຕ້ອງການຂອງຕະຫຼາດແຮງງານ, ແນໃສ່ເຮັດໃຫ້ອັດຕາການວ່າງງານນີ້ຫຼຸດລົງເທື່ອລະກ້າວ. ກິດຈະກຳໃນງານປະກອບມີ ການຂຶ້ນທະບຽນຜູ້ຕ້ອງການມີວຽກເຮັດງານທຳ, ຜູ້ຕ້ອງການຝຶກອົບຮົມວິຊາຊີບ, ຕຳແໜ່ງງານວ່າງ, ມີການສຳພາດຮັບເອົາແຮງງານ ແລະ ໃຫ້ຄຳປຶກສາການມີວຽກເຮັດງານທຳຢູ່ພາຍໃນ ແລະ ຕ່າງປະເທດ. ງານຕະຫຼາດນັດແຮງງານຄັ້ງນີ້ແມ່ນຈັດຂຶ້ນເປັນຄັ້ງທີ 2 ສຳລັບຢູ່ແຂວງອຸດົມໄຊພວກເຮົາ, ພາຍໃຕ້ໂຄງການສ້າງຄວາມເຂັ້ມແຂງວຽກງານບໍລິການຈັດຫາງານ ແລະ ຂໍ້ມູນຂ່າວສານຕະຫຼາດແຮງງານ, ໂດຍການສະໜັບສະໜູນຂອງໂຄງການຝຶກອົບຮົມວິຊາຊີບ ແລະ ການສະໜັບສະໜູນການມີວຽກເຮັດງານທຳຂອງໂຄງການວີແທັດ. ງານດັ່ງກ່າວເຊິ່ງຈະໄດ້ຈັດຂຶ້ນໃນວັນທີ 4 ເດືອນ 10 ປີ 2022 ຢູ່ທີ່ສະໂມສອນໃຫຍ່ຂອງແຂວງອຸດົມໄຊ ບ້ານເຈງ. ໃນງານດັ່ງກ່າວຄາດຄະເນວ່າຈະມີຜູ້ເຂົ້າທ່ຽວຊົມປະມານ 600 ກວ່າຄົນ. ຈະມີບັນດາຫົວໜ່ວຍແຮງງານຫຼາຍກວ່າ 30 ກວ່າຫົວໜ່ວຍເຂົ້າມາຕັ້ງໂຕະ ຫຼືວ່າໂຄສະນາປະກາດຮັບສະໝັກເອົາແຮງງານຢູ່ກັບທີ່ ແລະ ມີປະມານ 70 ຕຳແໜ່ງງານ ເພື່ອໃຫ້ທ່ານເລືອກ, ມີຄວາມຕ້ອງການແຮງງານປະມານ 4,000 ກວ່າຄົນ. ພາຍຫຼັງສຳເລັດງານດັ່ງກ່າວນີ້ ຄາດຄະເນວ່າຈະມີຜູ້ໄດ້ບັນຈຸເຂົ້າເຮັດວຽກຢູ່ນຳຫົວໜ່ວຍແຮງງານ ປະມານ 150 ກວ່າຄົນ. ດັ່ງນັ້ນ, ຕາງໜ້າໃຫ້ແກ່ຄະນະຮັບຜິດຊອບຈັດງານຕະຫຼາດນັດແຮງງານ, ຂໍເຊີນຊວນບັນດາທ່ານພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນ, ນັກຮຽນ, ນັກສຶກສາ, ຕະຫຼອດຮອດນັກທຸລະກິດທົ່ວແຂວງອຸດົມໄຊ ເຂົ້າຮ່ວມທ່ຽວຊົມງານເນາະ ແລະ ທ່ານໃດມີຄວາມສົນໃຈຢາກເຮັດວຽກນຳຫົວໜ່ວຍແຮງງານໃດ ກໍສາມາດເຂົ້າມາສຳພາດ ແລະ ປະກອບແບບຟອມສະໝັກງານນຳບັນດາຫົວໜ່ວຍແຮງງານເຫຼົ່ານັ້ນ ຕາມຄວາມສະໝັກໃຈຂອງບັນດາທ່ານ. ຫວັງຢ່າງຍິ່ງວ່າໃນວັນທີ 4 ເດືອນ 10 ປີ 2022 ນີ້ ຢູ່ທີ່ສະໂມສອນໃຫຍ່ຂອງແຂວງບ້ານເຈງ ເລີ່ມແຕ່ເວລາ 8 ໂມງເຊົ້າຈົນຮອດ 16 ໂມງແລງເນາະ ພວກເຮົາຊາວແຂວງອຸດົມໄຊຈະໄດ້ພົບກັນຢ່າງເປັນຂະບວນການຟົດຟື້ນ. ທ້າຍນີ້, ອວຍໄຊໃຫ້ພອນອັນປະເສີດໄປຍັງບັນດາທ່ານການນຳພັກລັດ, ຈົ່ງມີສຸຂະພາບເຂັ້ມແຂງແຂງແຮງ, ມີພະລານາໄມທີ່ສົມບູນ. ອວຍໄຊໃຫ້ພອນແກ່ບັນດາທ່ານພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ນັກທຸລະກິດ, ຜູ້ປະກອບການ, ນັກຮຽນ, ນັກສຶກສາ, ພໍ່ແມ່ປະຊາຊົນ, ຊາວຜູ້ອອກແຮງງານ, ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ການງານ, ປາສະຈາກໂລກໄພໄຂ້ເຈັບຕ່າງໆ. ຂໍຂອບໃຈ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ນັ້ນກໍຄືບົດຖະແຫຼງຂອງທ່ານ ຄຳໝັ້ນ ຟອງມະນີ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງອຸດົມໄຊ ກ່ຽວກັບການຈັດງານຕະຫຼາດນັດແຮງງານໃນຄັ້ງນີ້. ຖ້າວ່າທ່ານໃດສົນໃຈກໍສາມາດສອບຖາມຂໍ້ມູນເພີ່ມເຕີມໄດ້ທີ່ຂະແໜງພັດທະນາສີມືແຮງງານ ແລະ ຈັດຫາງານ, ຈຸດບໍລິການຈັດຫາງານ ພະແນກແຮງງານ ແລະ ສະຫວັດດີການສັງຄົມແຂວງອຸດົມໄຊ, ສະຖານທີ່ຕັ້ງຢູ່ບ້ານໜອງແມງດາ, ເຊິ່ງໜ້າກັບໂຮງຮຽນມັດທະຍົມສົມບູນເມືອງໄຊນະ ຫຼື ຈະໂທລະສັບໄປທີ່ 081 312 121, 030 4601 389 ເນາະ, ເບີໂທລະສັບທີ່ວ່າກຳລັງຂຶ້ນຢູ່ເທິງໜ້າຈໍໃນຕອນນີ້, ທ່ານສາມາດສອບຖາມໄດ້ນະ. ຖືວ່າທ່ານໃດຈະເຂົ້າມາຮ່ວມງານໃນວັນທີ 4 ເດືອນ 10 2022 ເນາະ, ຖືວ່າຈະຈັດຂຶ້ນຢູ່ທີ່ສະຖານທີ່ກໍຢູ່ສະໂມສອນໃຫຍ່ຂອງແຂວງ ຢູ່ທີ່ບ້ານເຈງ ເມືອງໄຊ ແຂວງອຸດົມໄຊ. ຖ້າວ່າທ່ານໃດຫາກມີຄວາມສົນໃຈກໍສາມາດຕິດຕໍ່ພົວພັນຕາມເບີທີ່ວ່າຂຶ້ນມາເທິງໜ້າຈໍນີ້. ມາຮອດນີ້ ຜູ້ດຳເນີນລາຍການພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບວັນນີ້ ກ່າວຄຳວ່າ ສະບາຍດີ.